ຈາກກໍລະນີໄວລຸ້ນຂອງໄທຈຳນວນເຈັດຄົນໄດ້ລຸມທຳຮ້າຍຮ່າງກາຍ ແລະ ປຸ້ນຊິງຊັບຊາວລາວ. ຫຼັງຈາກນັ້ນຊາວລາວໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດທີ່ເມືອງພັດທະຍາ, ແຕ່ຜ່ານໄປຫຼາຍເດືອນຄະດີບໍ່ຄືບໜ້າ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຂ່າວກ່ຽວຂ້ອງກັບຄວາມຮຸນແຮງເນາະ ທີ່ວ່າເກີດຂຶ້ນໃນປະເທດໄທ. ເຊິ່ງເນື້ອໃນຂອງຂ່າວເຮົາໄດ້ມາຈາກເພຈຂ່າວສົດຂອງປະເທດໄທເນາະ, ກໍຄືມີໄວລຸ້ນໄທຈຳນວນເຈັດຄົນລຸມທຳຮ້າຍຮ່າງກາຍ ແລະ ກໍປຸ້ນຊິງຊັບຊາວລາວທີ່ວ່າໄປເຮັດວຽກຢູ່ເມືອງພັດທະຍາ ໃນຈັງຫວັດຊົນບູລີຂອງປະເທດໄທເນາະ. ກໍຄືເຫດການນີ້ມັນເກີດຂຶ້ນຕັ້ງແຕ່ເດືອນກຸມພາປີ 2025 ແຕ່ວ່າຄະດີຍັງບໍ່ຄືບໜ້າ. ຈາກກໍລະນີທີ່ວ່າມີກຸ່ມຄົນຮ້າຍຈຳນວນເຈັດຄົນ ແລະ ມີຜູ້ຍິງໜຶ່ງຄົນໃນນັ້ນ ໄດ້ແຕ່ງໂຕປົກປິດອຳພາງໃບໜ້າເພື່ອພາງຕົວເນາະ ແລ້ວກໍດັກຊຸມລົງມືກໍ່ເຫດທຳຮ້າຍຮ່າງກາຍຊາວລາວອາຍຸ 26 ປີເນາະ. ເຫດເກີດຕັ້ງແຕ່ວັນທີ 2 ກຸມພາ ປີ 2025 ທີ່ຜ່ານມາ, ໂດຍຜູ້ຊາຍທັງໝົດເນາະ ໃຊ້ອາວຸດຂົ່ມຂູ່ເຫຍື່ອ ເພື່ອບໍ່ໃຫ້ສົ່ງສຽງດັງ ແລະກະຫຼັງຈາກນັ້ນປ່ອຍໃຫ້ຄົນຮ້າຍທີ່ເປັນຜູ້ຍິງໜຶ່ງຄົນໃນກຸ່ມ ໄດ້ລົງມືຕົບຕີທຳຮ້າຍຮ່າງກາຍຜູ້ເສຍຫາຍຈົນສະໃຈ. ນອກຈາກນັ້ນ ໜຶ່ງໃນເຈັດຄົນກໍໃຊ້ມີດໃນການມາກຣີດໜ້າຂອງຜູ້ເສຍຫາຍ ຫຼືວ່າຊາວລາວຢ່າງໂຫດຫ້ຽມ, ຫວັງໃຫ້ຊາວລາວນີ້ເສຍໂສມ ແລະກໍບໍ່ສາມາດທີ່ຈະທຳມາຫາກິນໃນຕົວເມືອງພັດທະຍາໄດ້ອີກຕໍ່ໄປ. ຫຼັງຈາກນັ້ນແລ້ວເນາະ ຜູ້ຍິງຄົນດັ່ງກ່າວເນາະ ທີ່ວ່າເປັນຜູ້ຕົບຕີຊາວລາວ ໄດ້ປ່ອຍໃຫ້ກຸ່ມຄົນຮ້າຍທີ່ເປັນຜູ້ຊາຍຈຳນວນຫົກຄົນເນາະ ໄດ້ລົງມືທຳຮ້າຍຜູ້ເສຍຫາຍທີ່ເປັນຜູ້ຍິງຊາວລາວ ຈົນໄດ້ຮັບບາດເຈັບສາຫັດແລ້ວເນາະ ແລ້ວກໍຍັງປຸ້ນເອົາເງິນຈຳນວນ 7000 ບາດ ແລ້ວກໍໂທລະສັບມືຖືໜຶ່ງເຄື່ອງ ແລ້ວກໍປຶ້ມພາສປອດ ແລ້ວກໍກະແຈລົດຂອງຜູ້ເສຍຫາຍເນາະ. ໃນເວລາຕໍ່ມາ ຜູ້ຄົນທີ່ວ່າໄດ້ເຫັນເຫດການ ໄດ້ແຈ້ງກູ້ໄພນຳສົ່ງຄົນເຈັບໄປໂຮງໝໍທີ່ຢູ່ໃກ້ຄຽງ. ຫຼັງຈາກຟື້ນຈາກອາການບາດເຈັບ, ຜູ້ເສຍຫາຍກໍໄດ້ນຳເລື່ອງ ແລະກໍຫຼັກຖານຕ່າງໆ ເຂົ້າແຈ້ງຄວາມກັບເຈົ້າໜ້າທີ່ໃນຕົວເມືອງພັດທະຍາຂອງປະເທດໄທເນາະ. ແຕ່ວ່າຜ່ານໄປດົນເຕີບ ຄະດີກໍບໍ່ຄືບໜ້າເນາະ ຈົນຜູ້ເສຍຫາຍຮູ້ສຶກວ່າບໍ່ໄດ້ຮັບຄວາມເປັນທຳຈາກເຈົ້າໜ້າທີ່ຕຳຫຼວດ ຈຶ່ງພະຍາຍາມຫາຊ່ອງທາງອື່ນໃຫ້ເຂົ້າມາຊ່ວຍເຫຼືອເນາະ ແລະ ລ່າສຸດໃນວັນທີ 17 ມີນາ ປີ 2025 ຜູ້ເສຍຫາຍໄດ້ນຳເລື່ອງລາວທີ່ວ່າເກີດຂຶ້ນໄປຂໍຄວາມຊ່ວຍເຫຼືອກັບກັນຈອມພະລັງເນາະ ໃຫ້ມາຊ່ວຍຕິດຕາມຄະດີ ເພາະວ່າແຈ້ງໄປດົນແລ້ວມັນບໍ່ຄືບໜ້າ ກໍເລີຍວ່າໄປວິງວອນໃຫ້ທາງກັນຈອມພະລັງເພິ່ນເຂົ້າມາຊ່ວຍໃນການຕິດຕາມຄະດີໃຫ້ເນາະ. ຈົນມາຮອດວັນທີ 25 ມີນາ ປີ 2025 ເຈົ້າໜ້າທີ່ຕຳຫຼວດເມືອງພັດທະຍາສາມາດຄວບຄຸມຕົວຜູ້ທີ່ວ່າກໍ່ເຫດໄດ້ຈຳນວນສອງຄົນ ທັງໝົດມີເຈັດຄົນ ແຕ່ວ່າຄຸມໄດ້ແຕ່ສອງຄົນ ເຊິ່ງວ່າທີ່ລົງມືກໍ່ເຫດທຳຮ້າຍ ແລ້ວກໍປຸ້ນຈີ້ຊິງຊັບຊາວລາວເນາະ ເຊິ່ງຈັບກຸມໄດ້ທີ່ຫ້ອງພັກແຫ່ງໜຶ່ງແຖວເມືອງພັດທະຍາກາງ ພ້ອມກັບລົດຈັກທີ່ໃຊ້ກໍ່ເຫດ ເຊິ່ງຜູ້ກໍ່ເຫດໄດ້ນຳລົດຈັກໄປພົ່ນສີເນາະ ເພື່ອປົກປິດອຳພາງຫຼັກຖານການກໍ່ເຫດ ເພື່ອໃຫ້ເຈົ້າໜ້າທີ່ມີຄວາມຫຍຸ້ງຍາກໃນການຕິດຕາມ ແລະກະນຳຈັບກຸມເນາະ. ເຊິ່ງວ່າຕອນນີ້ເຈົ້າໜ້າທີ່ໄດ້ທຳການສອບສວນສືບສວນ ແລະກະຫາສາເຫດທີ່ວ່າລົງມືກໍ່ເຫດ ຫຼືວ່າແຮງຈູງໃຈໃນການກໍ່ເຫດ ແລະກະສືບຫາຂໍ້ມູນຂອງຜູ້ຮ່ວມຂະບວນການທີ່ເຫຼືອອີກຈຳນວນຫ້າຄົນເນາະ ທີ່ກຳລັງຫຼົບໜີຕື່ມອີກ ແລະກະຄາດວ່າຈະໃຊ້ເວລາບໍ່ນານກະຈະສາມາດນຳຈັບມາໄດ້ທັງໝົດເຈັດຄົນຢ່າງແນ່ນອນເນາະ ເພາະວ່າເຈົ້າໜ້າທີ່ຕອນນີ້ເພິ່ນກະເລັ່ງແລ້ວ ເພາະວ່າຕອນນີ້ກັນຈອມພະລັງໄດ້ເຂົ້າມາຊ່ວຍເຫຼືອແລ້ວ. ຫຼັງຈາກນັ້ນເນາະ ເຊື່ອວ່າອີກບໍ່ນານເນາະ ໜ້າຈະຈັບກຸມໄດ້ທັງໝົດເຈັດຄົນ. ອັນນີ້ກະຄືຄວາມຄືບໜ້າສຳລັບຄະດີຊາວລາວທີ່ວ່າໄປຖືກທຳຮ້າຍຮ່າງກາຍຢູ່ທີ່ເມືອງພັດທະຍາເນາະ ແລ້ວກະປຸ້ນຊິງຊັບໄປ ຂໍອະໄພ ແລະ ຄືອັນນີ້ມັນເປັນເຫດການອຸກອາດເນາະ ເພາະວ່າລຸມທຳຮ້າຍຮ່າງກາຍ ແລ້ວກໍປຸ້ນຊິງຊັບ ເຊິ່ງວ່າຝ່າຍທາງໄວລຸ້ນໄທມີຈຳນວນເຈັດຄົນທີ່ມາລຸມຕົບຕີ ແລ້ວກໍເອົາມີດກຣີດໜ້າຊາວລາວເນາະ. ເຊິ່ງວ່າຄະດີນີ້ກໍໄດ້ຮັບຄວາມສົນໃຈຈາກສື່ຫຼາຍສົມຄວນ ເພາະວ່າສື່ຫຼາຍສຳນັກກໍນຳສະເໜີຂ່າວນີ້ເຊັ່ນກັນເນາະ. ອັນນີ້ກໍເປັນອີກໜຶ່ງອຸທາຫອນເນາະ ສຳລັບແຮງງານລາວທີ່ວ່າໄປເຮັດວຽກຢູ່ໃນເພື່ອນບ້ານຂອງເຮົາເນາະ. ນີ້ກໍເປັນອີກໜຶ່ງເຫດການທີ່ຫຼາຍຄົນ ທີ່ວ່າຄົນລາວຫຼາຍຄົນກຳລັງກັງວົນ ສຳລັບຄົນທີ່ວ່າກຳລັງໄປຂາຍແຮງງານໃນຕ່າງປະເທດເນາະ ເພາະວ່າເຫດຄວາມຮຸນແຮງແບບນີ້ໃຜກໍຢ້ານຄືກັນເນາະ. ເພາະເຮົາເອງກໍບໍ່ມີທາງຮູ້ເລີຍວ່າເຮົາເອງນີ້ໄປເຮັດວຽກຢູ່ໃນເພື່ອນບ້ານນີ້ ເຮົາຈະໄປຂັດຫູຂັດຕາ ຫຼືວ່າໄປບໍ່ຖືກຈະລິດກັບໃຜ ຫຼືວ່າໄປຂັດຜົນປະໂຫຍດກັບໃຜເນາະ. ບາງທີເຮົາເອງກໍບໍ່ໄດ້ເຮັດຫຍັງຜິດ ແຕ່ວ່າເຂົາອາດຈະບໍ່ມັກໜ້າເຮົາ ຫຼືວ່າບາງທີເຮົາອາດຈະໄປຂັດຜົນປະໂຫຍດຂອງເຂົາເຈົ້າກໍໄດ້ເນາະ. ສະນັ້ນ ຢາກໃຫ້ທຸກຄົນມີສະຕິຫັ້ນແຫຼະ ຄືຄັນວ່າເຂົ້າໄປເບິ່ງຕາມຄອມເມັນເນາະ ສືບຈາກຄອມເມັນທີ່ວ່າເຮົາໄດ້ເຂົ້າໄປອ່ານເນາະ ສ່ວນຫຼາຍເຂົາບອກວ່າຊາວລາວ ແລະ ຊາວໄທເນາະ ໄດ້ຂັດແຍ່ງໃນເລື່ອງໃນທີ່ເຮັດວຽກເນາະ ກໍຄືຂັດແຍ່ງກັນ ຊາວລາວກັບຊາວໄທຂັດແຍ່ງກັນໃນທີ່ເຮັດວຽກ. ຊາວໄທຈຶ່ງໄປລະດົມເພື່ອນຜູ້ຊາຍເນາະ ຈຳນວນຫົກຄົນ ແລະກະຄົນທີ່ຢູ່ໃນພື້ນທີ່ ແລະ ເພື່ອນຜູ້ຊາຍເນາະ ເຂົ້າມາກະທື່ບເນາະ ເຂົ້າມາລຸມທຳຮ້າຍຮ່າງກາຍຊາວລາວ ແລະກະຊິງຊັບເປັນເງິນ 7000 ບາດ, ໂທລະສັບໜຶ່ງເຄື່ອງ ແລະກະກະແຈລົດຈັກເນາະ ທີ່ວ່າເຂົາເຈົ້າເອົາໄປເນາະ. ເຊິ່ງ ຊາວລາວຄົນດັ່ງກ່າວເນາະ ໄດ້ໄປວາງເຜິ້ງຕຳຫຼວດ ເພາະວ່າໄດ້ໄປແຈ້ງຄວາມ ຫຼັງຈາກທີ່ວ່າຟື້ນຈາກໂຮງໝໍເນາະ ໄດ້ໄປແຈ້ງຄວາມກັບຕຳຫຼວດໃນພື້ນທີ່ ກໍຄືພັດທະຍາຫັ້ນແຫຼະ ແລ້ວກໍຄະດີມັນບໍ່ຄືບໜ້າເນາະ ຄະດີມັນບໍ່ຄືບໜ້າ ພໍມາເຜິ້ງກັນຈອມພະລັງເນາະ ກໍຄືຄະດີບໍ່ຄືບໜ້າ ຄືບໍ່ຄືບໜ້າ ແລ້ວກໍມາເຜິ້ງກັນຈອມພະລັງເນາະ ທີ່ວ່າເປັນຄົນດັງ ທີ່ວ່າຊ່ວຍຫຼາຍຄົນເຮັດຄະດີເນາະ ໂຊກດີ ກໍຄືເຂົາເຈົ້າຮັບຊ່ວຍ ເຂົາເຈົ້າຮັບຊ່ວຍ ແລ້ວບັດນີ້ກໍຜ່ານໄປບໍ່ດົນ ສາມາດຈັບໄດ້ລະສອງຄົນ ເຊື່ອວ່າອີກບໍ່ນານຈັບໄດ້ຢ່າງແນ່ນອນເນາະ ເພາະວ່າຕຳຫຼວດໄທເຂົາເຈົ້າກໍເກັ່ງຫຼາຍໃນການນຳຈັບແບບນີ້ ເພາະວ່າໄດ້ເບາະແສມາແລ້ວເດ້ເນາະ ເຂົາເຈົ້າຫາກສືບທອດຫາກັນເນາະ ແລ້ວກໍຈະຈັບໄດ້ຢ່າງແນ່ນອນອີກບໍ່ດົນເນາະ. ຄືໄທນີ້ໂຊກດີຢ່າງໜຶ່ງເນາະ ຄືສື່ມວນຊົນເນາະ ຫຼືວ່າພວກຜູ້ສື່ຂ່າວຫຍັງຕ່າງໆນີ້ ເຂົາເຈົ້າເກັ່ງ ບາງທີເກັ່ງກວ່າເຮົາຕຳຫຼວດ ກໍຄືບາງທີຕຳຫຼວດຫາບໍ່ໄດ້ຫຼັກຖານຕ່າງໆ ແຕ່ວ່ານັກຂ່າວເກັ່ງເນາະ. ດຽວນີ້ເຮົາກໍຕິດຕາມຂ່າວໄທຫຼາຍ ນັກຂ່າວໄທນີ້ຍອມຮັບວ່າເຂົາເກັ່ງ ໂດຍສະເພາະການຫາຂໍ້ມູນ ຫາຫຼັກຖານຕ່າງໆ ໄປເບິ່ງກ້ອງເບິ່ງຫຍັງຕ່າງໆ ບາງທີຕຳຫຼວດເຮັດວຽກຊ້ານີ້ ນັກຂ່າວນີ້ໄປບໍ່ຄ່ອຍໄວເນາະ ແລ້ວກໍຄ່ອນຂ້າງທີ່ຈະໄດ້ຫຼັກຖານມາໄວກວ່າຕຳຫຼວດດ້ວຍຊ້ຳ ຫຼາຍຄະດີທີ່ວ່າເຮົາໄດ້ໄປຕິດຕາມ ອັນນີ້ກໍຕ້ອງຊົມເຊີຍເນາະ ບ້ານເຂົານີ້ຖືວ່າເຮັດໄດ້ດີສຳລັບສື່ມວນຊົນຂອງເຂົາເຈົ້າ ເວລາແຈ້ງຄວາມກັບຕຳຫຼວດແລ້ວມັນບໍ່ໄດ້ຜົນເນາະ ຕ້ອງໄປເພິ່ງນີ້ແຫຼະ ຕົວຢ່າງຄືກັນຈອມພະລັງ ຄົນທີ່ຊ່ວຍເຫຼືອສັງຄົມ ຫຼືບໍ່ກໍໄປເພິ່ງສື່ເນາະ ການເພິ່ງສື່ນີ້ຄ່ອນຂ້າງທີ່ຈະໄດ້ຜົນເນາະ ເພາະວ່າສື່ໃນບ້ານເຂົານີ້ມີອິດທິພົນຫຼາຍ ຖ້າວ່າຂ່າວມັນດັງແລ້ວເນາະ ຕຳຫຼວດບໍ່ເຮັດວຽກກໍບໍ່ໄດ້ເນາະ ກໍຄືສັງຄົມມັນຮັບຮູ້ຫຼາຍ ປົກປິດກໍບໍ່ໄດ້. ສະນັ້ນເນາະ ຖືວ່າສື່ເຂົາເຈົ້ານີ້ມີອິດທິພົນ ແລະ ນັກຂ່າວເອງກໍເກັ່ງໃນການນຳຫາເບາະແສ ຫຼືວ່ານຳຫາຫຼັກຖານຕ່າງໆເນາະ ອັນນີ້ຊົມເຊີຍເຂົາເຈົ້າເກັ່ງຫຼາຍເນາະ. ຄືການແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດກໍຄືບໍ່ຄືບໜ້າເນາະ ແລ້ວກໍໄປເພິ່ງສື່ ໃຊ້ເວລາບໍ່ນານກໍຈະປິດຄະດີໄດ້ເນາະ. ເຮົາກໍເຫັນຫຼາຍຄະດີຢູ່ທີ່ເປັນແບບນີ້ເນາະ ພໍມື ເອົາເຂົ້າໄປ ຄືໄປຮອດມືສື່ເນາະ ຄືໄປຮອດມືສື່ແປັບດຽວນີ້ປິດຄະດີໄດ້ເລີຍເນາະ. ຖ້າວ່າເປັນຢູ່ລາວນີ້ ຄະດີບໍ່ຄືບໜ້າ ຕົວຢ່າງເຮົາໄປແຈ້ງກັບເຈົ້າໜ້າທີ່ຕຳຫຼວດ ແຈ້ງຄວາມຫຍັງຕ່າງໆ ແລະ ຄະດີມັນບໍ່ຄືບໜ້າ ເຮົາມາວິຈານ ຫຼືວ່າມາໂພສລົງໃນໂລກໂຊຊຽວ ບາງທີເຮົາອາດຈະໄດ້ຄະດີເພີ່ມເນາະ. ເຊິ່ງວ່າຄວາມແຕກຕ່າງລະຫວ່າງບ້ານເຮົາກັບບ້ານເຂົາກໍຈະເປັນລັກສະນະແບບນີ້. ແຕ່ວ່າຢູ່ໄທນີ້ ບາງຄະດີທີ່ຖືກເອົາປຽບ ຕົວຢ່າງຄືຄົນທຸກຄົນຍາກໄປມີບັນຫາ ຫຼືວ່າໄປມີຄະດີຄວາມກັບຜູ້ມີອິດທິພົນ ຫຼືວ່າຄົນຮັ່ງຄົນມີແບບນີ້ ສ່ວນຫຼາຍກໍຈະສູ້ຍາກ. ແຕ່ພໍມັນເຖິງມືສື່ເນາະ ສື່ຊ່ວຍໄດ້ ແລ້ວກໍສັງຄົມຊ່ວຍໄດ້ເນາະ. ຖ້າວ່າອັນໃດທີ່ມັນແບບເປັນຂ່າວດັງນີ້ ຈະປິດຄະດີໄດ້ໄວເນາະ. ຍ້ອນຫຍັງຈຶ່ງຢາກຮຽກຮ້ອງໃຫ້ຄົນລາວນີ້ໄປເຮັດວຽກຢູ່ໄທຢ່າງຖືກຕ້ອງຕາມກົດໝາຍເນາະ? ເຮົາເວົ້າແທບຈະທຸກຄລິບເລີຍ ກໍຄືຮຽກຮ້ອງແທ້ໆເນາະ ໃຫ້ຄົນລາວນີ້ໄປເຮັດວຽກຢູ່ຕ່າງປະເທດແບບຖືກຕ້ອງຕາມກົດໝາຍ ໃຫ້ໄປຜ່ານ MOU ຂອງລັດຖະບານ. ຍ້ອນແນວນີ້ແຫຼະ ເວລາມັນເກີດເຫດເນາະ ເຫດດ່ວນເຫດຮ້າຍນີ້ ຈະໄດ້ຮັບການຄຸ້ມຄອງຈາກກົດໝາຍພາຍໃນປະເທດນັ້ນໆ ບໍ່ວ່າຈະຢູ່ໃນໄທກໍດີ ຫຼືວ່າຢູ່ເກົາຫຼີ ຢູ່ຍີ່ປຸ່ນກໍດີ. ຖ້າວ່າເຮົາໄປແບບຖືກຕ້ອງຕາມກົດໝາຍ ຜ່ານ MOU ຂອງລັດຖະບານ ຜ່ານຂັ້ນຕອນຕ່າງໆໄປເນາະ ເຮົາກໍຈະໄດ້ຮັບການຄຸ້ມຄອງຈາກກົດໝາຍ. ຖ້າວ່າມັນເກີດຫຍັງຂຶ້ນແບບນີ້ ເຮົາກໍສາມາດທີ່ຈະໄປແຈ້ງຄວາມ ແລ້ວກໍດຳເນີນຄະດີກັບຄົນໃນປະເທດນັ້ນໆໄດ້ເຊັ່ນດຽວກັນ ຖ້າວ່າເຮົາບໍ່ໄດ້ຮັບຄວາມເປັນທຳ. ແຕ່ຖ້າວ່າເຮົາໄປແບບຜິດກົດໝາຍ ມັນຈະກົງກັນຂ້າມກັນທັງໝົດເນາະ. ຖ້າວ່າໄປແບບຜິດກົດໝາຍ ເວລາຈະໄປແຈ້ງຄວາມ ເຮົາເອງອາດຈະຖືກລວບກ່ອນເນາະ. ຖ້າວ່າເຮົາໄປແບບຜິດກົດໝາຍ ໜຶ່ງມາກໍຄືລັກລອບເຂົ້າເມືອງແບບຜິດກົດໝາຍ ຫຼືບໍ່ກໍລັກລອບເຮັດວຽກໂດຍບໍ່ໄດ້ຮັບອະນຸຍາດ ບໍ່ມີໃບ work permit ແບບນີ້ກໍຈະເຮັດໃຫ້ເຮົາຖືກຈັບກ່ອນເນາະ. ສະນັ້ນຫຼາຍຄົນທີ່ວ່າໄປແບບບໍ່ຖືກຕ້ອງຕາມກົດໝາຍ ສ່ວນໃຫຍ່ເວລາເກີດເຫດດ່ວນເຫດຮ້າຍ ບໍ່ກ້າທີ່ຈະໄປແຈ້ງຄວາມຢ່າງແນ່ນອນເນາະ ເພາະວ່າຕົວເອງຈະຖືກຈັບກ່ອນ. ຖ້າໄປເຮັດວຽກແບບຖືກຕ້ອງຕາມກົດໝາຍ ຈະໄດ້ຮັບສະຫວັດດີການຄືກັບແຮງງານໃນປະເທດນັ້ນໆຢ່າງແນ່ນອນ. ເວລາເກີດອຸບັດຕິເຫດ ເວລາເກີດບາດເຈັບ ເຮົາກໍຈະໄດ້ເງິນຢຽວຢາ ເງິນຄ່າຮັກສາພະຍາບານຕ່າງໆ ຈາກນາຍຈ້າງ ຫຼືວ່າປະກັນສັງຄົມກໍດີເນາະ. ຖ້າວ່າເນາະ ເຮົາໄປເຮັດວຽກບໍ່ໄດ້ ບາດເຈັບ ພັກຜ່ອນ ພັກຟື້ນເນາະ ວ່າຊີ້ ເຮົາກໍຈະໄດ້ເງິນຊົດເຊີຍໃນເວລາທີ່ເຮົາໄປວຽກບໍ່ໄດ້ເຊັ່ນກັນເນາະ. ຖ້າວ່າເຮົາໄປຖືກຕ້ອງຕາມກົດໝາຍກໍຈະໄດ້ຄືກັນເນາະ. ຈົ່ງມີສະຕິຫຼາຍໆ ເວລາເຮົາໄປເຮັດວຽກຢູ່ຕ່າງປະເທດ ບໍ່ວ່າຈະເປັນການໃຊ້ຊີວິດທົ່ວໄປ ວັນພັກວັນຜ່ອນ ຫຼືວ່າໃນທີ່ທຳງານ ຫຼືວ່າທີ່ເຮັດວຽກກໍດີເນາະ ພະຍາຍາມທີ່ຈະຫຼີກລ່ຽງ ຢ່າໄປປະທະກັບເຈົ້າຖິ່ນ. ຖ້າວ່າອັນໃດທີ່ເຮົາຫຼົບຫຼີກໄດ້ກໍຫຼົບຫຼີກໄປ ເພາະວ່າເຮົາກໍຄິດໃນໃຈສະເໝີວ່າເຮົາໄປຫາເງິນຫາຄຳເນາະ. ສະນັ້ນ ຢ່າໄປສ້າງບັນຫາ ສິ່ງທີ່ມັນເກີດຂຶ້ນບໍ່ຄຸ້ມຄ່າຢ່າງແນ່ນອນເນາະ ເພາະວ່າເຮົາຢູ່ໃກ້ບ້ານໃກ້ຊ່ອງແບບນີ້ນະ ແລະ ຢູ່ບ້ານເພິ່ນນີ້ກໍຄືກໍລະນີແບບນີ້ແຫຼະ ເຮົາໄປແຈ້ງຄວາມແລ້ວມັນບໍ່ຄືບໜ້າ ບາງທີເຮົາອາດຈະຕົວນ້ອຍເກີນໄປ ສຽງບໍ່ດັງປານໃດ ແບບນີ້ກໍຈະເຮັດໃຫ້ເຮົາບໍ່ໄດ້ຮັບຄວາມສົນໃຈ ຫຼືບາງທີເຮົາອາດຈະບໍ່ໄດ້ຮັບການຊ່ວຍເຫຼືອ. ຖ້າວ່າໄປຂໍຄວາມຊ່ວຍເຫຼືອຈາກກັນຈອມພະລັງບໍ່ໄດ້ນີ້ ຄະດີນີ້ອາດຈະງຽບໄປກໍເປັນໄປໄດ້. ສະນັ້ນເນາະ ຢາກໃຫ້ທຸກຄົນຢູ່ຢ່າງສະມະຖະທີ່ສຸດ ກໍຄືແບບວ່າບໍ່ຕ້ອງໄປຫຍຸ້ງກ່ຽວກັບເຈົ້າຖິ່ນເນາະ ອັນໃດຫຼີກໄດ້ເຮົາຫຼີກເລີຍ ບໍ່ຕ້ອງໄປຫຍຸ້ງກ່ຽວກັບເຂົາເຈົ້າເນາະ. ອັນນີ້ກໍເປັນສິ່ງທີ່ດີທີ່ສຸດ ປອດໄພທີ່ສຸດສຳລັບໂຕເຮົາ. ເຮົາພະຍາຍາມທີ່ຈະຫາເງິນເກັບກ່ຽວເຮົາຜົນປະໂຫຍດ. ໂຫຍດທີ່ເຮົາຄວນຈະໄດ້ ກັບມາບ້ານເຮົາດີກວ່າເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງພວກເຮົາ ເພາະວ່າເຄສແບບນີ້ມັນກໍເຄີຍເກີດຂຶ້ນຫຼາຍເທື່ອໃນຊ່ວງທີ່ຜ່ານມາເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງຈະດື່ມໜັກໃນຊ່ວງປີໃໝ່ທີ່ຈະມາເຖິງນີ້ ແນ່ນອນລະເນາະ ເປັນການທຳລາຍຕັບໂດຍກົງ ກໍຄືລິດແອລກໍຮໍຈະເຂົ້າໄປທຳລາຍເຊວຕັບເນາະ. ຄົນລາວເຮົານີ້ເວລາດື່ມ ດື່ມໜັກ ດື່ມຫຼາຍເນາະ. ທ່ານໃດທີ່ວ່າກິນເຫຼົ້າກິນເບຍແລ້ວ ຕື່ນເຊົ້າມາຮູ້ສຶກເມື່ອຍ ຢາກໃຫ້ກິນໂຕນີ້ໃສ່ເນາະ ດີພລັສຂອງເຮົາ. ໂຕນີ້ຈະຊ່ວຍປົກປ້ອງຕັບ ຈະເຮັດໃຫ້ຕັບສາມາດສູ້ກັບລິດແອລກໍຮໍໄດ້ດີ. ແລະກະສຳລັບທ່ານທີ່ວ່າມັກກິນດິບກິນແດງ ລາບກ້ອຍຊອຍຈຸເນາະ ໂຕນີ້ເຮົາຮູ້ຢູ່ແລ້ວ ກໍຄືພາຫະນຳໂລກເຂົ້າສູ່ຮ່າງກາຍຂອງເຮົາ ກໍຄືພະຍາດໄຟໄໝ້ໃນຕັບເປັນຫຼັກຢູ່ແລ້ວ ແລະ ຄົນລາວເຮົາກໍຕາຍຍ້ອນພະຍາດຕັບຫຼາຍເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ເພາະວ່າການປົກປ້ອງຕັບງ່າຍກວ່າການປິ່ນປົວຕັບຢ່າງແນ່ນອນ. ແລະກໍຂໍຝາກເນາະ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.